ແມັກບໍ່ມີວ່າເພງທີ່ແຕ່ງໃຫ້ຄົນພິເສດ? ອ້າຍກໍເຄີຍມີໄດ໋ ແຕ່ວ່າຍັງບໍ່ກ້າເປີດເຜີຍເທື່ອ. ຢ້ານເປີດເຜີຍໄປແລ້ວ ລາວຊິບໍ່ຮູ້ສຶກແບບດຽວກັນນຳອ້າຍ. ແລະຕອນນີ້ນະ ລາວຍັງຢູ່ໃກ້ໆໂຕອ້າຍອີກ. ອ້າຍກໍໂສດຢູ່ເດ້ ເປັນແຟນກັບອ້າຍບໍ່? ໃຜອະນຸຍາດໃຫ້ເຈົ້າມາເປັນແຟນຢູ່ນີ້? ອ້າຍເປັນຫຍັງນຳລາວ? ອ້າຍຄືມາເວົ້າແບບນີ້? ເປັນຫຍັງຫວາ? ອ້າຍເປັນແຟນໂດຟິນ ມີບັນຫາບໍ່? ອ້າວ ຄືມາຊ້າແທ້ແຟນ? ດຽວ ຂຶ້ນເປັນແຟນນຳອ້າຍທະເລແລ້ວຫວາ? ບໍ່ແມ່ນ ຢ່າເວົ້າມົ້ວຫຼາຍອ້າຍທະເລ. ເຮົາໄປເປັນແຟນເຈົ້າແຕ່ຕອນໃດ? ກໍຕອນຢູ່ໂຮງອາຫານຫັ້ນເດ. ຄົນເບິດຫັ້ນກໍເຫັນ ເປັນພະຍານກໍໄດ້. ມີພະຍານຮັກນຳຫວາ? ບໍ່ແມ່ນ ກໍຫຍັງຫວາ ມັນເປັນອຸບັດຕິເຫດຊື່ໆ. ອຸບັດຕິເຫດຄວາມຮັກຫັ້ນນະ ເຄີຍໄດ້ຍິນບໍ່ນ້ອງ? ເອົ້າ ໂດຟິນ ແມ່ເຂົາມາຮັບແລ້ວ ເຂົາກັບກ່ອນເດີ ບາຍ. ອ້າວ ຢູ່ກັນສອງຕໍ່ສອງແບບຊີ້ ມີຫຍັງຢາກບອກອ້າຍກໍບອກໄດ້ ບໍ່ຕ້ອງອາຍ. ອ້າຍໄປເວົ້າແນວນັ້ນເຮັດຫຍັງອ້າຍທະເລ? ອ້າຍເປັນບ້າຫວາ? ໝູ່ນ້ອງເຂົ້າໃຈຜິດໄປໝົດລະຫັ້ນ. ກໍບໍ່ເຫັນຊິເຂົ້າໃຈຜິດເລີຍ ກະມື້ນັ້ນເວົ້າຢູ່ເຕັມປາກ ອ້າຍກໍບໍ່ເຫັນນ້ອງຂັດຫຍັງ ກໍແປວ່າຕົກລົງແຫຼະ. ແບບນັ້ນເຂົາເອີ້ນວ່າສວຍໂອກາດ ບໍ່ແມ່ນວ່ານ້ອງຕົກລົງ ແຕ່ນ້ອງບໍ່ຢາກຖືກແນວນັ້ນອີກຊື່ໆ. ສຸດທ້າຍກໍຍອມຮັບວ່າອ້າຍຊ່ວຍໃນມື້ນັ້ນ. ປາກແຂງນະ. ປາກແຂງໝ່ອງໃດຫະ? ຍອມຮັບຄວາມຈິງໄດ້ແລ້ວ. ອ້າຍມັກນ້ອງເດ້. ອ້າຍທະເລ. ອ້າຍເອົາປິກຊື່ໆ ເຂີນອີ່ຫຍັງນີ້? ບໍ່ໄດ້ເຂີນຫຍັງນະ ໂດຟິນຕົກໃຈຊື່ໆ. ອ້າວ ບໍ່ເຂີນກໍບໍ່ເຂີນ ແຕ່ຄັນຊິວ່າເທື່ອນີ້ມັນກໍເທື່ອທີສອງແລ້ວເດ້. ຄັນມີເທື່ອທີສາມກໍອາດຈະບໍ່ແນ່ເດ້. ບໍ່ແນ່ຫຍັງ? ບໍ່ແນ່ວ່ານ້ອງອາດຈະມັກອ້າຍກໍໄດ້ເດ້. ມັກໄປຄົນດຽວເຖາະ ຄົນຫຼົງຕົວເອງ. ຫຼົງຕົວເອງມັນເບື່ອແລ້ວນະ. ຢາກໃຫ້ນ້ອງມາຫຼົງອ້າຍແດ່ກໍດີ. ຈັ່ງໃດມຶງ? ສອນກີຕາໃຫ້ຟ້ານະ ໂອເຄຢູ່ຫວາ? ກໍໂອເຄຂຶ້ນຫຼາຍເດ້ ແຕ່ກໍບໍ່ໝັ້ນໃຈວ່າຊິດີພໍທີ່ຊິຂຶ້ນແຂ່ງບໍ່. ຈັ່ງໃດວະ? ແຕ່ກູກໍເຫັນຟ້າຫຼິ້ນດີຢູ່ເດ້. ເລື່ອງດີຫັ້ນມັນກໍດີ ແຕ່ຖ້າຊິໃຫ້ຫຼິ້ນເບິດເພງ ກູວ່າກໍຍາກ ເພາະວ່າເພງຂອງວົງນີ້ຍາກອີ່ຫຼີ. ແລ້ວມຶງຄືຮູ້ວ່າເພງຂອງວົງນັ້ນຫຼິ້ນຍາກ? ຟ້າມັນມາຂໍເພງທີ່ກູແຕ່ງ າະວ່າເພງວົງມັນຍັງແຕ່ງບໍ່ແລ້ວ ແລ້ວກະຍັງມາໃຫ້ກູແຕ່ງຕື່ມໃຫ້ອີກ. ແລ້ວມຶງແຕ່ງຕອນໃດວະ? ກູຄືບໍ່ເຄີຍຮູ້ເລີຍ. ຊິຮູ້ເຮັດຫຍັງ? ມຶງສົນຊະບໍ? ກະບໍ່ ແຄ່ຖາມຊື່ໆ. ຫ່ວງຫວາ? ຫ່ວງຫຍັງມຶງ? ບ້າຫວາ? ຊິຫ່ວງມຶງເຮັດຫຍັງ? ກູກໍບໍ່ໄດ້ວ່າກູນະ ຫົວຟ້າ ຫຼືວ່າມຶງຄິດຫຍັງນຳກູຫວາ? ເອີ ກູໝາຍເຖິງຟ້າ ກູບໍ່ໄດ້ໝາຍເຖິງມຶງ. ກູກໍຊິໄດ້ວ່າຫຍັງ? ກູບໍ່ຍາດຟ້າຂອງມຶງດອກ. ກູບໍ່ມັກຍາດຂອງໝູ່. ກູບໍ່ໄດ້ມັກຟ້ານະ. ກູກໍແຄ່ເອັນດູຟ້າ. ກູເວົ້າຫຍອກຊື່ ໆ. ມຶງບໍ່ໄດ້ມັກຟ້າ ແລ້ວມຶງຊິໃຫ້ຄວາມຫວັງມັນເຮັດຫຍັງ? ກູບໍ່ໄດ້ໃຫ້ຄວາມຫວັງຟ້າ. ກູກໍເຫັນນ້ອງມັນໜ້າຮັກດີ ກໍເລີຍເອັນດູ. ຖ້າມຶງບໍ່ມັກຟ້າ ຊັ້ນກູຂໍໄດ້ບໍ່? ມຶງມັກຟ້າຫວາ? ກູມັກດົນລະ ແຕ່ກູເຫັນຟ້າມັກມຶງ ກູກໍເລີຍເລືອກທີ່ຈະເກັບໄວ້. ແຕ່ກູຂໍມຶງຢ່າງໜຶ່ງ ໃນຖານະໝູ່ໄດ້ບໍ່? ຖ້າມຶງບໍ່ຄິດຫຍັງນຳຟ້າແລ້ວ ມຶງກໍບໍ່ຕ້ອງຫຍຸ້ງນຳມັນອີກ. ກູບໍ່ຢາກເຫັນນ້ຳຕາມັນອີກ. ຖ້າກູເຮັດຕາມມຶງຂໍ ແລ້ວມຶງສະບາຍໃຈ ກູເຮັດໃຫ້ມຶງກໍໄດ້. ນີ້ແຫຼະສ່ຽວກູ. ໄປກ່ອນເດີຊັ້ນ. ດຽວຊອນ ແລ້ວມຶງບໍ່ຄິດຊິຢາກຮູ້ຫວາ ວ່າຄົນທີ່ກູມັກນະ ກູໝາຍເຖິງໃຜ? ເອີ້ນເຂົ້າມາ ມີຫຍັງນີ້ແມັກ? ພໍດີເຂົາມີເລື່ອງຢາກປຶກສານຳ. ເຂົາໄປຮູ້ສຶກດີນຳຜູ້ຍິງຄົນໜຶ່ງມາ. ແລ້ວມັນກ່ຽວຫຍັງກັບເຂົານີ້? ກ່ຽວ, ຕ້ອງກ່ຽວແນ່ນອນ, ເພາະຜູ້ຍິງຄົນນັ້ນນະ ມີລາຮູ້ຈັກດີ. ອໍ ແລ້ວປຶກສາຫຍັງລະ? ລອງເວົ້າມາເບິ່ງ. ເຂົາວ່າເຂົາຄວນບອກລາວໄປຕົງໆດີບໍ່ ວ່າເຂົາຮູ້ສຶກແບບໃດນຳລາວ? ເຂົາວ່າຖ້າເພິ່ນໝັ້ນໃຈແລ້ວນະ ກໍບອກໄປຕົງໆເລີຍ ດີກວ່າຊິປະໄວ້ໃຫ້ມັນຄາໃຈ. ບາງຢ່າງຄັນມັນຜ່ານໄປແລ້ວ ກໍຜ່ານໄປເລີຍໄດ໋. ກໍແມ່ນແຫຼະເນາະ. ຊັ້ນ ຂໍລົບກວນແດ່ເດີມີລາ. ລົບກວນຫຍັງ? ມີລາ. ເຂົາມັກເພິ່ນ. ເພິ່ນເວົ້າຫຍັງນີ້? ກວນຫຍັງເຂົາອີກລະນີ້? ເຂົາເວົ້າແທ້. ເຂົາມັກເພິ່ນມີລາ. ເຂົາຄິດ ແລະ ທົບທວນມາດີແລ້ວ. ເຂົາເລີຍມາບອກເພິ່ນມື້ນີ້. ທີ່ຈິງຕອນເຂົາຢູ່ນຳຟ້ານະ ເຂົາຮູ້ສຶກດີໃດ໋. ແຕ່ຄວາມເປັນຈິງແລ້ວນະ ເຂົາແອບມັກເພິ່ນມາຕະຫຼອດເລີຍ ໂດຍທີ່ເຂົາບໍ່ຮູ້ໂຕເລີຍ. ແລະຕອນນີ້ນະ ເຂົາຮູ້ແລ້ວ. ເຂົາບໍ່ເຂົ້າໃຈເລີຍແມັກ. ກະດຽວເພິ່ນມັກຟ້າ ແລ້ວເປັນຫຍັງຄືມາເວົ້າແບບນີ້? ເຂົາໄດ້ຢູ່ນຳຟ້າແລ້ວມິລາ, ແຕ່ຄົນທີ່ເຂົາຢາກຢູ່ນຳແທ້ໆນະ ແມ່ນເພິ່ນມິລາ. ເຂົາບໍ່ໄດ້ຕີເລີຍທີ່ຟ້າເປັນຄົນໜ້າຮັກນະ. ທີ່ທຸກມື້ນີ້ນະ ເຂົາສ້າງວົງດົນຕີມາ ເຂົາກໍແຄ່ຢາກໃຫ້ເພິ່ນເຫັນ. ເຂົາບໍ່ໄດ້ຢາກເກັ່ງດົນຕີອີ່ຫຍັງເລີຍ. ແມັກ, ເຂົາວ່າມັນບໍ່ແມ່ນນະແບບນີ້ນະ. ຟ້າເປັນໝູ່ເຂົາ. ເພິ່ນເຮັດແບບນີ້ກັບຟ້າ ແລ້ວມາບອກແບບນີ້ ເຂົາຄວນຮູ້ສຶກແບບໃດ? ແລ້ວຮູ້ສຶກຈັ່ງໃດ? ຄວາມຮັກມັນຫ້າມກັນໄດ້ຫວາມິລາ? ມັນບໍ່ກ່ຽວກັບຄວາມຮັກແບບນີ້ນະ. ມັນຄືຄວາມຖືກຕ້ອງ. ຖ້າທຸກຄົນເຮັດຕາມໃຈຕົວເອງໝົດ ມັນຊິເປັນຕາຢູ່ຫວາສັງຄົມນີ້ນະ? ບໍ່ກ່ຽວນະມິລາ. ເຂົາມັກເພິ່ນ ແລ້ວມັນກ່ຽວຫຍັງກັບຄົນອື່ນ? ຖ້າເພິ່ນຊິເວົ້າເຂົ້າຂ້າງຕົວເອງແບບນີ້ນະ ເຂົາກໍຊິເວົ້າຄືນເດີ. ເຂົາບໍ່ໄດ້ມັກເພິ່ນ. ເຂົາກໍມີຄົນທີ່ເຂົາມັກຢູ່ແລ້ວ. ແລະຖ້າເພິ່ນບໍ່ໄດ້ຄິດຫຍັງກັບຟ້ານະ ກໍເຊົາໄປເຮັດດີກັບລາວຊະ. ທີ່ຟ້າສ້າງວົງນີ້ຂຶ້ນມາ ກໍຍ້ອນເພິ່ນ. ຟ້າບໍ່ໄດ້ສົນເລີຍເລື່ອງຊະນະບໍ່ຊະນະ. ຟ້າສົນແຕ່ວ່າເພິ່ນຊິຮັບຮັກລາວບໍ່. ແລະຖ້າມັນເປັນແບບນີ້ນະ ເພິ່ນກໍບໍ່ຄວນມາຫຍຸ້ງກັບຈຸເຂົາອີກ. ເຮີ້ຍ ເລ ເຮີ້ຍ ມັນເປັນຫຍັງນີ້? ກູວ່າວົງເຮົາຕ້ອງຍຸບແລ້ວແຫຼະ. ຮະ? ເກີດຫຍັງຂຶ້ນອີກລະ? ມີບັນຫາອີ່ຫຍັງ? ບັນຫາໃຫຍ່ເລີຍແຫຼະ. ສະຫຼຸບເລື່ອງມັນເປັນແນວໃດນີ້? ມຶງລອງເວົ້າເບິ່ງ. ກູໄປໄດ້ຍິນມາວ່າ ຫົວໜ້າວົງເຮົາບໍ່ໄດ້ຕັ້ງວົງມາຍ້ອນວ່າຢາກໄດ້ຜົນຊະນະ, ແຕ່ມັນຕັ້ງວົງຍ້ອນຜູ້ຊາຍ. ຮະ? ໄອ້ຟ້ານີ້ໃດ໋ ຕັ້ງວົງເພື່ອຜູ້ຊາຍ. ອ້າຍຊິຕົວະນ້ອງເຮັດຫຍັງ? ບໍ່ເຊື່ອກໍໄປຖາມນະ. ມັນແທ້ບໍ່? ດຽວໆ ມຶງໄປໃສນີ້? ເຮີ້ຍ ເລ ເຮີ້ຍ ລົງມາກ່ອນ ເຮີ້ຍ. ເອົາ ຟ້າ ຊິກັບແລ້ວຫວາ? ດຽວ ບໍ່ຕ້ອງມາຫຍຸ້ງໄດ້ບໍ່? ເອົາ ເປັນຫຍັງ? ເພິ່ນໃຫ້ຫຍັງນີ້? ມິລາ ເລື່ອງເພິ່ນກັບໄອ້ແມັກ ເຂົາຮູ້ໝົດແລ້ວ ເຂົາໄດ້ຍິນໝົດແລ້ວ. ອໍ ເລື່ອງແມັກຫວາ? ເພິ່ນຮູ້ແລ້ວກໍດີ. ຕໍ່ໄປນີ້ຫ້າມໄປຫຍຸ້ງກັບແມັກອີກເດີ. ເອີ ຢ້ານເຂົາໄປຫຍຸ້ງກັບໄອ້ແມັກຂອງເພິ່ນຫວາ? ເຂົາບໍ່ຫຍຸ້ງກໍໄດ້ ຂໍໃຫ້ເພິ່ນມີຄວາມສຸກເດີ. ດຽວ ໄອ້ແມັກຂອງເຂົາອີ່ຫຍັງ? ເພິ່ນເຂົ້າໃຈຫຍັງຜິດບໍ່ນີ້? ເພິ່ນຍັງຊິປະຕິເສດອີກຫວາ? ຄັນເພິ່ນຍັງເປັນໝູ່ເຂົາຢູ່ນະ ບໍ່ຕ້ອງມາຫຍຸ້ງກັບເຂົາອີກ. ອອກຈາກວົງໄປເລີຍ ອອກຈາກຊີວິດເຂົາໄປເລີຍ. ດຽວ ຟ້າ ຟ້າ ຟັງເຂົາກ່ອນ ຟ້າ. ຂົ້າໃຈຫຍັງຜິດບໍ່ນີ້? ເພິ່ນຍັງຊິປະຕິເສດອີກຫວາ? ຄັນເພິ່ນຍັງເປັນໝູ່ເຂົາຢູ່ນະ ບໍ່ຕ້ອງມາຫຍຸ້ງກັບເຂົາອີກ. ອອກຈາກວົງໄປເລີຍ. ອອກຈາກຊີວິດເຂົາໄປເລີຍ. ດຽວຟ້າ! ຟ້າ! ຟັງເຂົາກ່ອນ! ຟ້າ! ເຮີ້ຍເລ ເຮົາຊິເຮັດແນວໃດຕໍ່ວະ? ກູກໍບໍ່ຮູ້ຄືກັນ. ກູກໍບໍ່ຄິດວ່າເລື່ອງແບບນີ້ມັນຊິເກີດຂຶ້ນຄືກັນ. ກູຕັ້ງໂຕບໍ່ທັນ. ແລ້ວສ່ວນມຶງເດ? ກູກໍບໍ່ຮູ້ຄືກັນວ່າຊິເຮັດແນວໃດ. ກູວ່າໄວ້ກູລົມນຳຟ້າກ່ອນຊະ. ຊິລົມຫຍັງກັນ? ຄືມາຊີຣຽສແທ້? ບໍ່ມີຫຍັງດອກ, ພວກກູລົມກັນຊື່ໆ. ມົງ ພວກກູມີບັນຫາ. ເອົ້າ ມຶງຊິເວົ້າເພື່ອຫຍັງນີ້ເມາະ? ມີບັນຫາຫຍັງ? ເລື່ອງເພງຊີ້ຫວາ? ອ້າວ ຄືວ່າກູແຕ່ງໃຫ້ລະ? ບັກແມັກ ມັນມາບອກຮັກມີລາ. ແມັກນີ້ໄດ໋ມັກມີລາ. ກູກໍບໍ່ເຂົ້າໃຈຄືກັນ ແຕ່ມັນແມ່ນຄວາມຈິງນະ. ມຶງຈື່ບໍ່ ມື້ນັ້ນກູຍັງລົມນຳມຶງຢູ່ ວ່າສອງຄົນນີ້ສະໜິດກັນ. ແມັກກັບຟ້າໄປນຳກັນຕະຫຼອດ ບໍ່ໄດ້ມັກກັນຫວາ? ແລ້ວສຸດທ້າຍແມັກມາມັກມີລາ. ກູບໍ່ເຂົ້າໃຈ. ຟ້າມັກບັກແມັກ ກູພໍເຂົ້າໃຈເດ້. ແຕ່ທີ່ວ່າບັກແມັກມັກມີລານີ້ນະ ເປັນໄປໄດ້ຈັ່ງໃດ? ແລ້ວເປັນແນວໃດລະດຽວນີ້? ກໍບໍ່ໄດ້ເປັນແນວໃດ ແຕ່ວ່າຟ້ານະ ກູແຊັດຫາກໍບໍ່ຕອບ ຈັກຫາຍໄປໃສຮູ້. ກູຖາມແທ້ຊອນ ມຶງຮູ້ຢູ່ວ່າຟ້າມັນຕັ້ງວົງເພື່ອຫຍັງ? ເພື່ອຫຍັງ? ຍ້ອນບັກແມັກ. ມຶງຮູ້ໄດ້ແນວໃດ? ກູໄປຮູ້ມາ ລວມທັງເລື່ອງທີ່ບັກແມັກມາບອກຮັກມີລາພ້ອມ. ມີລາເວົ້າເຕັມໆປາກວ່າຟ້າມັນຕັ້ງວົງຍ້ອນບັກແມັກ. ກູຮູ້ຕັ້ງແຕ່ແລກແລ້ວ. ແລ້ວສູຮູ້ແນວນີ້ ສູຊິເຮັດແນວໃດ? ກູບໍ່ເຮັດແນວໃດ. ກູຊິຖອນໂຕ. ເຮີ້ຍ ໃຈເຢັນແມ້ສ່ຽວ ມີຫຍັງກໍຄ່ອຍລົມກັນຕົວະ. ຍັງຕ້ອງລົມຫຍັງອີກ? ມັນກໍຊັດເຈນປານນີ້ລະ. ຟ້າມັນບໍ່ໄດ້ຊິພາເຮົາໄປຮອດຝັ່ງແຕ່ແລກຢູ່ແລ້ວ. ກູຜິດແຫຼະ ກູຜິດເອງ ທີ່ກູອິນເກີນໄປ. ມຶງຄິດແດ່ແມ ຖ້າມຶງເຮັດແນວນີ້ ຄົນອື່ນຊິເຮັດແນວໃດ? ເຮັດແນວໃດກໍຢ່າ ກູຄ້ານ ກູເມື່ອຍ ກູບໍ່ສົນລະ. ລາ ເຂົາມີເລື່ອງຊິລົມນຳ. ຂ້ອຍບໍ່ຢາກຕ້ອງລົມ. ມັນເປັນຫຍັງນີ້? ເລື່ອງເມື່ອວານນີ້ເຂົາບໍ່ໄດ້ຄິດຫຍັງແລ້ວ. ເຂົາກໍແຄ່ຢາກມາເວົ້າໃຫ້ເຂົ້າໃຈກັນ. ເຂົ້າໃຈ? ເຂົ້າໃຈຫຍັງອີກ? ເພິ່ນຮູ້ບໍ່ວ່າ ຕອນນີ້ເຂົາກັບຟ້ານະ ບໍ່ໄດ້ເປັນໝູ່ກັນແລ້ວ? ຍ້ອນເພິ່ນຄົນດຽວເລີຍແມັກ. ເຂົາຂໍໂທດ ເຂົາບໍ່ຄິດວ່າເລື່ອງມັນຊິເປັນແບບນີ້. ກໍແມ່ນ ບໍ່ມີໃຜຄິດດອກວ່າມັນຊິເປັນແບບນີ້ນະ. ແຕ່ຖ້າເພິ່ນຄິດແດ່ຈັກໜ້ອຍໜຶ່ງ, ເລື່ອງທັງເບິດນີ້ມັນຄືຊິບໍ່ເກີດຂຶ້ນ. ມີລາ ເຂົາ ງຽບ! ບໍ່ຕ້ອງເວົ້າຫຍັງອີກແລ້ວ. ຫ້າມມາຫຍຸ້ງນຳເຂົາອີກ. ເຂົ້າໃຈບໍ່? ອ້າຍເມົາ! ໂອ້ຍ ໂອ້ຍ ຕົກໃຈໝົດຟິນ. ອ້າຍເມົານັດໂດຟິນມາເຮັດຫຍັງ? ອ້າຍມາຫາໂດຟິນນີ້ແຫຼະ. ມີເລື່ອງຫຍັງດ່ວນຫວາ? ກະເລື່ອງມື້ວານນີ້ແຫຼະ. ຕອນນີ້ນະ ເລື່ອງມັນບານປາຍໄປໃຫຍ່ແລ້ວ. ເກີດຫຍັງຂຶ້ນອີກແລ້ວ? ໂດຟິນບໍ່ເຂົ້າໃຈ. ວົງເຮົານະ ຕອນນີ້ມີລາກໍອອກວົງແລ້ວ ແລ້ວກໍມາມີທະເລອີກ. ອ້າຍທະເລນີ້ຫວາ? ເປັນຫຍັງລາວຄືອອກວົງຊັ້ນ? ອ້າຍຄິດວ່າທະເລມັນຄືຊິນ້ອຍໃຈ ທີ່ຟ້າມັນຕັ້ງວົງເພາະຜູ້ຊາຍ ບໍ່ແມ່ນຍ້ອນມັກ. ອີກຢ່າງ ທະເລມັນກະເຮັດຫຍັງເປັນຄົນຕັ້ງໃຈ ມັນກະເລີຍເສຍໃຈທີ່ຖືກຕົວະ. ຜູ້ຊາຍອີ່ຫຍັງໃຈນ້ອຍກະດໍ້. ຄັນເປັນໂດຟິນເດ? ໂດຟິນບໍ່ເສຍໃຈຫວາ? ບໍ່ເລີຍ. ໂດຟິນເຂົ້າໃຈອ້າຍຟ້າໃດ໋. ແລ້ວຕອນນີ້ອ້າຍທະເລອອກແລ້ວ ເຮົາຊິເຮັດຈັ່ງໃດ? ເອົາຊີ້ຊັ້ນ ໂດຟິນລອງໄປລົມນຳອ້າຍທະເລເບິ່ງເດີ ເຜື່ອອ້າຍທະເລລາວຈະຮັບຟັງໂດຟິນ. ມັນຊິຕ່າງຫວາອ້າຍເມົາ? ຂະໜາດອ້າຍເປັນໝູ່ກັນບັກຫຼາຍໆປີລະ ກໍຍັງເອົາບໍ່ຢູ່. ລອງເບິ່ງ. ຕອນນີ້ນະ ຕ້ອງໄດ້ເຮັດທຸກວິທີທາງແລ້ວ ກ່ອນທີ່ຈະຍອມຮັບວ່າມັນໄປຕໍ່ບໍ່ໄດ້ ອ້າຍຈຶ່ງຈະຍອມຈຳນົນ. ກະດຽວ ໂດຟິນເປັນນັກສູ້ບໍ່ແມ່ນຫວາ? ຊິຍອມແພ້ຜູ້ຊາຍຄົນດຽວນີ້ຫວາ? ປົກກະຕິອ້າຍເມົາບໍ່ໄດ້ເປັນຄົນເວົ້າຫຼາຍປານນີ້. ແມ່ນແລ້ວ. ຊັ້ນໂດຟິນລອງເບິ່ງກໍໄດ້ ແຕ່ກໍບໍ່ຮູ້ຄືເກົ່າວ່າອ້າຍທະເລຢູ່ໃສ. ເລື່ອງນີ້ນະ ບໍ່ຕ້ອງຫ່ວງ ອ້າຍຮູ້. ໄປຊັ້ນນະ. ອ້າຍທະເລ ມານອນຊິວຫຍັງຢູ່ນີ້? ເຮັດໃຫ້ຄົນອື່ນເດືອດຮ້ອນນະ ຮູ້ບໍ່? ເດືອດຮ້ອນອີ່ຫຍັງ? ອ້າຍໄປເຮັດຫຍັງ? ບໍ່ເຮັດຫຍັງໄດ້ແນວໃດ? ອ້າຍໜີປັນຫານະ. ເປັນຜູ້ຊາຍຢູ່ຫວາ? ເປັນ. ແຕ່ອ້າຍບໍ່ໄດ້ໜີປັນຫາ. ອ້າຍກໍແຄ່ເຮັດໃຫ້ອ້າຍສະບາຍໃຈ ແລະ ອ້າຍກໍບໍ່ໄດ້ເຮັດຜູ້ໃດເສຍໃຈ. ບໍ່ໄດ້ເຮັດໃຫ້ຜູ້ໃດເສຍໃຈ? ແລ້ວຄວາມຮູ້ສຶກຄົນໃນວົງເດ? ບໍ່ເສຍໃຈຊ້ຳບໍ ທີ່ມັນພັງແບບນີ້? ແລ້ວຄວາມຮູ້ສຶກໂດຟິນເດ? ແລ້ວຄວາມຮູ້ສຶກອ້າຍເດຊັ້ນ? ໃຜສົນແດ່? ອ້າຍກໍບໍ່ເຫັນຜູ້ໃດແຄອ້າຍຈັກຄົນ. ໃຜຢາກເວົ້າຫຍັງກໍເວົ້າ, ຊິຕົວະຫຍັງກໍຕົວະ ຊີ້ຫວາ? ແລ້ວທີ່ອ້າຍຫາວ່າໂດຟິນເປັນແຟນອ້າຍເດ? ໃຜຊິຮັບຜິດຊອບ? ມັນແລ້ວແລ້ວກໍແລ້ວໄປ ຟິນ. ຖືວ່າໂດຟິນຂໍຊາ, ກັບມາຊ່ວຍກັນກ່ອນໄດ້ບໍ່? ມັນໃກ້ຈະຈົບແລ້ວນາ, ຍັງອີກໜ້ອຍດຽວໜຶ່ງ. ກໍມັນຈົບແລ້ວເດ ຟິນ, ມັນກໍຈົບໄປແລ້ວ. ກັບມາຊ່ວຍກັນກ່ອນໄດ້ບໍ່? ໃຫ້ໂດຟິນເຮັດຫຍັງກໍຍອມ. ເນາະ ເນາະ. ອີ່ຫຍັງກໍໄດ້ຊັ້ນບໍ? ອີ່ຫຍັງກໍໄດ້ ຂໍໃຫ້ການແຂ່ງຂັນແລ້ວໄປກ່ອນ. ອ້າຍຈະກັບເຂົ້າວົງກໍໄດ້ ແຕ່ໂຕຟິນຕ້ອງມາເປັນແຟນກັບອ້າຍເດ້. ເວົ້າຕໍ່ ຊັ້ນໄປໄດ້ ໄປແລ້ວ. ຊິໃຫ້ເປັນແຟນໄດ້ຈັ່ງໃດ? ອ້າຍຍັງບໍ່ທັນໄດ້ຈີບໂດຟິນຊ້ຳ. ກໍເປີດໂອກາດໃຫ້ອ້າຍຈີບແຫຼະ ບໍ່ແມ່ນຊິໜີກັນຕະຫຼອດ ມັນເສຍຄວາມຮູ້ສຶກເດ້ ແລ້ວກໍເສຍຄວາມໝັ້ນໃຈພ້ອມ ຮູ້ຢູ່ຫວາ? ແລ້ວໃຜບອກໃຫ້ອ້າຍກວນໂດຟິນແບບນັ້ນ? ໂດຟິນເຮັດໂຕບໍ່ຖືກ ບໍ່ຮູ້ຫວາ? ກໍອ້າຍມັກນ້ອງເດ້ຊັ້ນ ໃຫ້ອ້າຍເຮັດແນວໃດ? ອ້າຍຮ້ອງດັງປານນີ້ ຕ້ອງໃຫ້ອ້າຍຈີບແລ້ວແຫຼະ. ຫຼືໂດຟິນຊິມາຈີບອ້າຍແທນຫວາ? ກໍໄດ້ ໄດ້ແບບນັ້ນ. ໃຫ້ອ້າຍຈີບກໍໄດ້ ແຕ່ຕ້ອງກັບມາຊ່ວຍກັນກ່ອນໃດ໋ ຫ້າມຖິ້ມກັນແບບນີ້ອີກໃດ໋. ອ້າຍຈະກັບເຂົ້າໄປໃນວົງ ກໍຍ້ອນໂດຟິນເລີຍດະ. ສັນຍາວ່າຊິບໍ່ຖິ້ມໂດຟິນອີກ. ຟ້າ ມານອນຫຍັງຢູ່ນີ້? ຫ້າມໃຊ້ສຽງດັງ ຂຽນໄວ້ນີ້ເອົາ. ໂອເຄຢູ່ຫວາ? ບໍ່ໂອເຄເລີຍ. ເບິ່ງຄືບໍ່ແມ່ນເຈົ້າເລີຍ. ລະເຫັນເປັນໃຜ? ເປັນຄົນທີ່ບໍ່ສົດໃສຄືເກົ່າ. ບໍ່. ເຂົາມີເລື່ອງຈະບອກ. ຟ້າກຳລັງເຂົ້າໃຈຜິດ. ມີລາບໍ່ໄດ້ຮັບຮັກແມັກ. ແມັກໄປສາລະພາບຮັກກັບມີລາ, ແຕ່ມີລາບໍ່ຮັບ. ມີລາບອກວ່າຟ້າມັກແມັກ ແລະ ແມັກບໍ່ຄວນຈະເຮັດແບບນີ້. ຟ້າຄວນຈະຂອບໃຈມີລາເດ້, ບໍ່ແມ່ນຄຽດໃຫ້ມີລາແບບນີ້. ເລື່ອງທັງໝົດມັນເປັນເພາະເຂົາແມ່ນບໍ່? ບໍ່ແມ່ນແນວນັ້ນດອກ. ແຕ່ເຂົາໄລ່ມີລາອອກຈາກວົງໄປແລ້ວໃດ໋. ໄລ່ອອກໄດ້ ກະຊວນເຂົ້າໃໝ່ໄດ້ຕົວະ. ຢ່າຄິດເສຍດາຍແມ້. ແຕ່ຟ້າຕ້ອງເສຍດາຍ ຖ້າຟ້າບໍ່ເຮັດແບບນັ້ນ. ຂອບ ໃຈເດີ ທີ່ເຂົ້າມາຕອນເຂົາບໍ່ໂອເຄ. ສະບາຍໃຈແລ້ວ ກັບໄປແຂ່ງເດີ ຢ່າສູ່ຖອນໂຕເດ້ ດຽວວົງເຂົາບໍ່ມີຄູ່ແຂ່ງ. ມາລຽນແບບເຂົາ. ລຽນແບບເຂົາ. ຊີວິດວ່າ ອີ່ຫຍັງຊິເກີດມັນກໍຕ້ອງເກີດ. ເມື່ອມັນເກີດຂຶ້ນແລ້ວ ຟ້າກໍຕ້ອງຍອມຮັບມັນຕົວະ. ບໍ່ມີມີລາແລ້ວເຂົາຊິຢູ່ແນວໃດ? ຊິເຮັດຫຍັງນຳໃຜ? ຊິກັບບ້ານນຳໃຜ? ຊິກິນເຂົ້ານຳໃຜ? ເຂົາເຮັດໜ້າທີ່ນັ້ນແທນໄດ້ບໍ່? ໃຜຜູ້ໃດ? ທີ່ນີ້ກໍມີແຕ່ເຮົາສອງຄົນໜຶ່ງ. ເຮົາເປັນແຟນກັນລະເດ້. ໂຕຟິນບໍ່ໄດ້ບອກວ່າໃຫ້ເຮົາເປັນແຟນກັນເທື່ອ. ໂຕຟິນໃຫ້ຈີບຊື່ໆ. ເຖິງເຮົາຈະບໍ່ໄດ້ເປັນແຟນກັນເທື່ອ ແຕ່ກໍຫ້າມດື້ ເຂົ້າໃຈບໍ່? ຄົນທີ່ເຝົ້າຄອຍໝາຍປອງມາເນີນນານ ຢ່າເຂົ້າໄປຖາມວ່າເຂົາຄິດຢ່າງໃດ ມີພຽງຄວາມໃນຢາກບອກອອກໄປ ວ່າຄົນຄົນ